ໝາກອັນນີ້ກຳລັງເລີ່ມສຸກ ພໍດີ ພໍດີອັນແດງໆນະພີ່ນ້ອງ. ເບິ່ງງ່າມັນນີ້ນະ ຫັກຈັ່ງຊີ້ລະ ມັນກໍເລີຍຕາຍໄປນຳຈັ່ງຊີ້ລະນະ. ເບິ່ງເດີ ເປົ້ານີ້ ຫຼາຍໆ ແຕ່ວ່າມັນບໍ່ຕຶງເບິດຄູ່ອັນດອກ ຈັ່ງໃດບຸ ມັນຫຼາຍໂພດ ມັນຫຼາຍກວ່ານີ້ ແຕ່ມັນບໍ່ຕຶງຄືອັນນີ້ ຄືຊິມັນໃຫຍ່ຢູ່ດອກອັນນີ້ນະ. ມັນບໍ່ຕຶງເບິດຄູ່ອັນເດ້. ມັນຫຼາຍນີ້ບໍ ໜ່ວຍມັນຫຼາຍນີ້ບໍ ເບິ່ງດູ ໜ່ວຍມັນຫຼາຍອີ່ຫຼີ ກະຊິບໍ່ຕຶງເບິດ ຕາມເບິ່ງນີ້ ງ່າມັນຫັກມັນຫຽງນຳ ເຫັນບໍ່ ມັນຫຼາຍໆ ລົມພັດມາມັນຫັກຕາຍໄປນຳ ຫຼາຍເດ້ນີ້. ໜ່ວຍມັນຈະເມົາ ປີນີ້ໜ່ວຍບໍ່ຢາກງາມບະ ຫຼືວ່າແນວໃດ? ມັນບໍ່ໃຫຍ່ນະພີ່ນ້ອງ ບໍ່ໃຫຍ່ນີ້ ໜ່ວຍນີ້ມີຢູ່ ມີຫຼາຍຢູ່ ມັນນ້ອຍ ປີກາຍມັນ ຫຼືວ່າຕົ້ນມັນແກ່ແລ້ວວ່າແນວໃດ? ຫຼາຍໆ ຫາກບໍ່ໃຫຍ່ ບໍ່ໜ່ວຍໃຫຍ່ໆຫັ້ນນະ. ເດ້ ໝາກສຸກກາພີກະ ພໍ່ເພິ່ນມາເດັດຍອດມັນ ແຕ່ຈິງບໍ່ເດັດ. ນີ້ ຊິເອົາອັນນັ້ນມາໃສ່ກ່ອນ ແກ່ແລ້ວຊຸມນີ້ນະ ນີ້ແກ່ເບິດລະ ວ່າແຕ່ມັນບໍ່ເປັນນະຈ້າ ມັນກະເປັນນະພີ່ນ້ອງເນາະ. ອັນນີ້ບັກຖົ່ວ ອັນນັ້ນ ຖົ່ວນີ້ຕຳກະແຊບເດີພີ່ນ້ອງ ເດ້ ຫຼາຍໆ ຕຳກະແຊບ ເປັນຂຶ້ນມາ ຊິເອົາເຄືອມັນງວກໄປພຸ້ນເບາະ ເອົາຂຶ້ນແບບນີ້ເບາະ ບໍ່ໄປແມ່ ມັນຄົວ ຈະຫາດັກມາໃສ່ ເກັບໄປຕຳກະໄດ້ເດ້ນີ້ ຝົນມາແລ້ວພີ່ນ້ອງ ຝົນມາຫຼາຍແລ້ວ ນີ້ ໝາກມັນຮອດກະຈັ່ງ ເປົາໜຶ່ງລະ ເອົາຕຳລະເດ້. ຂະໜາດຕົ້ນດຽວເດ້ນີ້ ມັກຫຼາຍໆເດ້ ຂະໜາດທົດລອງປູກເບິ່ງຊື່ໆ ທີ່ຈິງລະປູກຕຳກະແຊບ ຕຳກະແຊບຢູ່ ຈະໄດ້ລອງປູກເບິ່ງຊື່ໆ ຕຳກະແຊບ ຂົ້ວກະແຊບ ຜັດກະແຊບ. ປີໜ້າຊິປູກດີໆກ່ອນ ອັນນີ້ປູກເດັ່ນປູກຫົວໄປ ເດ້ ເຄືອໜຶ່ງນີ້ ພຸ້ນ ໝາກມັນກະຫຼາຍຢູ່ ເຫັນບໍ່? ບໍ່ໄດ້ເດັດໃບມັນອອກ. ໝາກຖົ່ວອັນນີ້ຜັດແຊບ. ເປັນຕັ້ງແຕ່ຂີ້ດິນຂຶ້ນ ປີໜ້າຊິປູກດີໆກ່ອນ ປູກເປັນອັນນັ້ນ ດຽວໄວ້ເພິ່ນຂຶ້ນນີ້ກະບໍ່ຂຶ້ນເນາະ ກະແລ່ນແງະມາທາງນີ້ເວີຍ. ດຽວນີ້ບໍ່ມີໃຜປູກ ຂະນ້ອຍປູກຜູ້ດຽວ ອັນນີ້ນະ ສອງສາມເຄືອ ປູກໃໝ່ກັນເດ້ນີ້ ສຸກະພີກັນຫັ້ນນີ້ ໜໍ່ນີ້ມາເກີດຢູ່ໃນຊ້ຳ. ເບິ່ງດູນີ້ ຈິງແລ້ວປີກາຍມັນໜ່ວຍໃຫຍ່ ປີນີ້ໜ່ວຍບໍ່ໃຫຍ່ ອັນນີ້ນະ ເປັນຈັ່ງໃດ ມັນກົກແກ່ແລ້ວບໍ່ ກົກເຖົ້າແລ້ວບໍ່ ຫຼາຍປີແລ້ວປູກມານີ້ ນີ້ ໜ່ວຍບໍ່ໃຫຍ່ ບໍ່ຍາວ ໄປແບບນີ້ເນາະ. ໃນຕົ້ນນະຊິໃຫຍ່ຢູ່ ໃນເງົາອອກໃຫຍ່ຢູ່ ຊຸມນີ້ນະບໍ່ໃຫຍ່ປະ ມັນເປັນດາຍກວ່າແລ້ວພີ່ນ້ອງເດ້ ມັນເດືອມາຮອດພີ້ ຕົ້ນນີ້ ນີ້ນະບໍ່ແມ່ນງ່າຍໆນະ ເດືອມາຈັ່ງໃດກະດັກກະດໍຍາວອອກໄປ. ຂະນ້ອຍກໍບໍ່ຈັກຊິເວົ້າເດີ ເລື່ອຍຍາວປານນີ້ ຕັດຖິ້ມນຳ ພຸ້ນນະ ຢູ່ເທິງມັນໄວ້ກ່ອນ ຫຼາຍ ແຕ່ວ່າເລື່ອຍລົມມາມັນບໍ່ ງ່າມັນຫັກນີ້ບໍ່ ງ່າຕາຍ ງ່າມັນຫັກໄປ ມັນດີ ມັນບັດແຕ່ມັນນີ້ບໍ່ສູ້ດອກ ເປັນດອກຢູ່ກໍມີນະ. ງ່າຫັກໄປຫຼາຍໆເລີຍ ມັນພາຍຸເຂົ້າ ພາຍຸບໍ່ໄດ້ເຂົ້ານີ້ດອກ ແຕ່ມັນໃກ້ ກໍຫັກ ເມືອງນີ້ບໍ່ເຂົ້າດອກ ສຽງລົດສຽງດັງ ເນາະ ສົ້ມໄດ໋ ໃນຊ່ຳນີ້ສົ້ມໆ ດຽວຊິລອງກິນເບິ່ງ. ໜ່ວຍສີແດງໆໜ້ອຍໜຶ່ງ ຫາເບິ່ງໜ່ວຍສີແດງໆກ່ອນ ເດ້ໆ ດຽວຊິລອງຊີມເບິ່ງເດີ ສົ້ມບໍ່ ປ່ຽວມາກ ເລີ່ມສຸກແລ້ວເດ້. ມັນດຳ ດຳກວ່ານີ້ຍັງກິນໄດ້ ຊ່ຳນີ້ຍັງສົ້ມຢູ່ ສົ້ມໆຫວານໆ ຄັນມັນເປັນສຸກດຳ ສຸກກັບດຳ ຖ້າມັນດຳເບິດພຸ້ນ ກິນແລ້ວແຊບຢູ່. ປູກມານີ້ໄດ້ຈັກປີແລ້ວບຸ ຫຼາຍປີແລ້ວ ຫຼາຍດີເດ້ພີ່ນ້ອງ ແຕ່ບໍ່ມີງ່າເດີ ເປັນຄູ່ງ່າຄູ່ຊອມ ຄູ່ຊອມ ດອກກໍມີຕໍ່ຢູ່ເລື້ອຍ ງ່າອ່ອນມັນ ທາງລຸ່ມນີ້ຊິໜ່ວຍໃຫຍ່ຢູ່ ທາງເທິງໜ່ວຍບໍ່ໃຫຍ່ ຄືຈັ່ງຊີ້ມັນກໍໃຫຍ່ນະ ໃນດອກນີ້ມັນກຳລັງອັນນັ້ນ ບໍ່ທັນສຸກ ນີ້ ມັນມີເປັນເປົ້າຈັ່ງຊີ້ບໍ່ສຸກ ມັນໄປສຸກນຳຫຼັງຊຸມນີ້ນະ ຊຸມເຫຼືອງຈັກໜ່ອຍນີ້ ທ້າຍເດືອນນີ້ກະກິນບໍ່ຫວັດບໍ່ໄຫວດອກ ອັນນີ້ນະ ສຸກ ເລີ່ມແລ້ວ ເລີ່ມຕັ້ງແຕ່ເດືອນ 6 ຄ່ອຍໄປນີ້ ມີໝາກສຸກຫຼາຍແລ້ວ ມັກກິນສົ້ມ ກິນສົ້ມກິນຫວານນະພີ່ນ້ອງເອີຍ ທັງສົ້ມທັງຫວານ ແຊບ. ເປັນເກາະ ຊິກິນຊ່ຳໃດເນາະພີ່ນ້ອງເນາະ ສອງຄົນກິນກໍບໍ່ເບິດດອກ ເດັກນ້ອຍກໍບໍ່ສະໝັກ ເພາະວ່າມັນສົ້ມ. ໂອເຄພີ່ນ້ອງ ຢູ່ດີມີແຮງ ບາຍ ໂຊກໝານເດີພີ່ນ້ອງເດີ ໂຊກໝານລ່ຳລວຍເດີ.